ມາມັດ ມາມັດຂາຍເລີຍ. ສະບາຍດີເດີ. ໂດຍ. ສະບາຍດີເດີ ສະບາຍດີເດີ ທາງພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ FC ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືໃນບ້ານ. ເພິ່ນ ແມ່ພິມເພິ່ນນີ້ເນາະ. ໂດຍ ກ່ອນອື່ນໝົດ ລູກຂໍຂອບຄຸນທາງແມ່ໆ ແລະ ທາງພໍ່ແມ່ຜູ້ໃຫຍ່ໃຈບຸນ FC ເດີ. ຂໍໃຫ້ ທາງແມ່ໆ ໝົດທຸກຜູ້ທຸກຄົນເລີຍເນາະ ທີ່ ແລະ ຜູ້ໃຫຍ່ໃຈບຸນທຸກທ່ານ ທີ່ເພິ່ນວ່າຊົດຊ່ອຍຊື້ດິນຊື້ດອນນີ້ເນາະ ແລ້ວຊື້ໄມ້ຊື້ຕອກ ເບິດສູ່ສູ່ຄົນຫັ້ນແຫຼະ ແລ້ວກໍຂອບອົກຂອບໃຈທາງທີມງານເບິດສູ່ຜູ້ສູ່ຄົນນີ້ເນາະ ທີ່ຮ່ວມງານ. ເນາະ ພີ່ນ້ອງເອີຍ ເປີດພາບມາບັດນີ້ ມາຮອດພີ້ແລ້ວເດີພີ່ນ້ອງເດີ. ໂອ້ ໃສ່ ງຽບເນາະ ງຽບແທ້ ບໍ່ມີໃຜ. ເຊບບໍ່ຈັກຕຶມ ໆ ເຊບໃນເວນເຮົາ. ຫຶ? ຄັນເຊບໃນເວນ ບໍ່ຖ່າຍເນາະ ຖ່າຍເລັກນ້ອຍຊື່ພີ່ນ້ອງ. ໄປ ສະບາຍດີເດີພີ່ນ້ອງເດີເນາະ. ທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຕອນນີ້ກະມາບ້ານນ້ອງ ນ້ອງນ້ຳຝົນ ນ້ຳຝົນພີ່ນ້ອງເອີຍເນາະ. ມາຂຶ້ນບ້ານໃໝ່ເພິ່ນ ແຕ່ວ່າທາງແມ່ພິມເພິ່ນຊື້ເຄື່ອງຢູ່ຮ້ານເບົານົງພີ່ເນາະ. ຊື້ນ້ຳຫວານນີ້ແຫຼະ ມາໃຫ້ນ້ອງເພິ່ນ ແຕ່ວ່າຕອນນີ້ກະ 11 ໂມງເນາະ. 11 ໂມງແລ້ວ. ເອົາ ເພິ່ນວ່າ 11 ໂມງເດ້ ແມ່ພິມວ່າ ພໍດີເລີຍ 11 ໂມງ. ແມ່ນບໍ່? ໂດຍ. ແມ່ນ ພໍ່ແມ່ພິມວ່າ 11 ໂມງເນາະ. ໂດຍ. ເພິ່ນວ່າ ໄປ ໄປ. ຢູ່ໃສເດ້? ບໍ່ມີເດ້ ສຽງເພງເດ້. ບໍ່ມີອີ່ຫຼີ. ບໍ່ເຫັນບ່າວເຈັບໄປແລ້ວບໍ່? ຕາມເບິ່ງໄປແລ້ວເນາະ. ຈັ່ງວ່າ ແຕ່ຊິໄປຖາມແລ້ວ. ໄປ ໄປເລີຍເນາະ. ໂດຍ ໄປຫານ້ອງເພິ່ນເນາະ. ໃຫ້ມາຂົນເຄື່ອງຫັ້ນແຫຼະ. ໂດຍ. ໂອ້ຍ ພີ່ນ້ອງເອີຍ ອັນເດ້. ໂອ້ ເອົາເຂົ້າເລີຍໄດ໋. ເຂົ້າໃນເລີຍ. ບໍ່ກ້າດອກ. ໂຫດແທ້ ບ່າວເຈັບ. ບ່າວເຈັບໂຫດແທ້ ເອົາລົດເຂົ້າໃນເລີຍ. ສະບາຍດີເດີ. ສະບາຍດີ ບ່າວພົນ. ໂດຍ ສະບາຍດີ. ສະບາຍດີ ສະບາຍດີ. ໂອ້ ໂດຍ ແກະຂີ້ແຂ້ວແລ້ວເນາະ. ພາໄປເບິ່ງອັນນີ້ໄດ້ບໍ່? ຄາວໜຶ່ງ. ເອີຍ ຂີ່ລົດຈັກມາບໍ່? ຂີ່ລົດຈັກມາ. ໂດຍ. ບໍ່ນະ ບໍ່ຢາກເບິ່ງ. ບໍ່ ຂີ່ລົດຈັກ. ໂອເຄ ໄປ ຢາກເບິ່ງກໍໄດ້. ໄປຕິ ໄປ. ພໍ ໄປ ບໍ່ ກະເທີນກໍໄປເອີ້ນອັນນັ້ນເລີຍ ມາເລີຍ. ໃຫ້ເຂົາໄປເອົາອັນນັ້ນເດ້. ເອົາເຄື່ອງ ນ້ຳດື່ມ. ນ້ຳຫວານ ແມ່ພິມເພິ່ນພາມາ. ໂດຍ. ເອີ້ນຄົນແດ່. ໂດຍ. ຄືບໍ່ຫຼາຍເນາະ. ກໍທຳມະດາລາວຈັ່ງຊີ້ແຫຼະ ແບບລຽບງ່າຍ ສ່ຳແລ້ວຮີດແລ້ວຄອງ. ໂດຍ. ບໍ່ຫຼາຍປານໃດເນາະ. ໄດ້ບໍ່? ໂດຍ ເອົາ ສະບາຍດີເດີ. ມານະ ນ້ອງຊິຈັບນະ. ນະ ເອົາ ມາກັບບ່າວຕູນໄປເນາະ. ເອົາ ລະວັງເດ້ ບໍ່ໃສ່ເສື້ອ. ໂດຍ. ມັນຢາກຕວດສອບ. ຄັນຄົນຫຼາຍຈັ່ງຊີ້ ມັນຕວດສອບດົນເດ້. ຍັງຂາຍຂະໜົມເລີຍບໍ່? ບໍ່ໂຕ ໂຫດເນາະ. ຄັກອີ່ຫຼີເນາະ. ໂຫດແທ້. ເດີແມ່ຄ້າ ມາຂາຍຂະໜົມ ມາມັດຂາຍເລີຍ. ສະບາຍດີເດີ. ໂດຍ ໂດຍ ເອົາໂລດ ຕາມສະບາຍ. ເບິ່ງຊ່ອຍກັນເດີ. ເຮັດຫຍັງກິນ? ສະບາຍດີເດີ ທາງພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ FC ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືໃນບ້ານ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂອ້ ຄັກເນາະ ທັງແມ່ທັງລູກ. ໂອ້ ເສື້ອໃຜ? ເສື້ອນັ້ນບໍ່? ຄືເຫັນແມ່ນໄວ້ເນາະ. ແມ່ ຊື່ແມ່ພິມ. ແມ່ຫຍັງ? ແມ່ພິມ. ເຫັນຢູ່. ໃຫ້ໃນວັນຂຶ້ນບ້ານໃໝ່. ສະບາຍດີເດີ. ໂດຍ ສະບາຍດີ. ຍິນດີນຳເດີ. ຂອບໃຈເດີ. ເຮືອນແລ້ວ ບາດນີ້ຝົນຕົກບໍ່ປຽກ ບໍ່ປຽກແລ້ວບາດ ງາມເນາະ ງາມເລີຍ. ໄປເອົານັ້ນແດ່ໄປ ຫາຄົນ ເອົາແມ່ພິມເພິ່ນຝາກນັ້ນ ແມ່ໆເພິ່ນແຫຼະ ໝົດທັງແມ່ໆເພິ່ນ ລວມທັງແມ່ໆເພິ່ນໝົດ ຝາກມາຊື້ຢູ່ຮ້ານບ່າວນົງເນາະ ນ້ຳດື່ມນ້ຳຫວານມາໃຫ້ເພິ່ນ ເພິ່ນກິນ. ຊື້ບ່າວນົງບໍ່ທັນເນາະ ມີແຕ່ເອົາຂອງແມ່ພິມ ແບບພ້າວນະ ເພາະວ່າ 11 ໂມງເລີຍ ທີ່ຂີ່ລົດມາ ມາເອົາຮັບບ່າວຕູນນີ້ບັດນີ້ເນາະ. ເຂົາກິນໝົດແລ້ວບໍ່ຈັກ? ບໍ່. ກຳລັງບໍ່? ໂດຍ. ກຳລັງຂຶ້ນບໍ່ນີ້? ແມ່ນ. ສາມາດຂຶ້ນເພນແທ້ ແມ່ພິມເພິ່ນວ່າ 11 ໂມງ ພີ່ນ້ອງເນາະ. ອໍ ຂຶ້ນແຕ່ເຊົ້າ ແຕ່ວ່ານີ້ກໍກຳລັງເອີ້ນພີ່ນ້ອງມາກິນ. ໂອ້ ເອີ້ນພີ່ນ້ອງ ພີ່ນ້ອງທັງມາ. ໂດຍ. ຂຶ້ນແຕ່ເຊົ້າແລ້ວ ແຕ່ 6 ໂມງ. ນີ້ ເອົາໄປຕົວນີ້ ບໍ່ໄດ້ໃສ່ຖົງເນາະ ພ້າວເລີຍ ຂຶ້ນໂຈ້ ຂຶ້ນໂຈ້ ຂຶ້ນ. ເອົາໄປຍ້າຍພຸ້ນເດີ. ເພິ່ນວ່າຕັ້ງຢູ່ເຮືອນຢູ່ຊານຫັ້ນແຫຼະ ໄດ້ບໍ່? ເອົາ ເອົາໄປເລີຍ ວັງເຮຍເດີ. ຈະສະດວກນະ ໄປ ນະ ພີ່ນ້ອງ ບາວານອງ ໂອ້ຍ ດຽວດູກູໄມ້ ເສື້ອບໍ່ລຸງເວີຍ ຢ້ານອີ່ຫຼີເນາະ. ແຮ່ງສອງເຄີຍແລ້ວເທື່ອໜຶ່ງເດ້ພີ່ນ້ອງ ບ່າວນົງແກ້ໄຂ ສອງບ່າວມິກ ສາວໜູນາ ຈັກຊິໄດ້ຈັກບໍ່ຍັງບໍ່ຮູ້ ເພາະວ່າມັນ ເຮົາຂໍພິນບໍ່ໄດ້ນີ້ ມັນຂໍ ໄປພີ່ນ້ອງເອີຍ. ໂອ້ ໄວແທ້ຍ່າງ ວ່າອີ່ຫຼີຍ່າງເນາະ. ໂອ້ ຍາຍຂອບ ຍາຍເດີໂລດ ຍາຍກິນໂລດ. ເນາະ ສາວ ເບົາເຈັບນີ້ ເຖິງບໍ່? ກໍດ້ານໃນອະ ມາເດີ ເນາະ ເນາະ ສະບາຍດີ. ວ້າ ເຈັບບໍ່ເຫັນ ເຈັບບໍ່ມາບໍ່? ນີ້ມາຄາຖາລົມບໍ່? ດີຄືກັນນີ້ແຫຼະ ບໍ່ມາດີເດ້. ພຸ້ນເດ້. ໂອ້ ເນາະ ບໍ່ເຫັນ ເຈີເສຍໃຈ. ຄິດໄປ ເອົາມາແຕ່ເຊົ້າ ແຕ່ເຊົ້າ. ວ່າເຮົາໄປສົ່ງນ້ອງພິມນີ້ ເຫັນຢູ່ໃນຄລິບ ແຕ່ເພິ່ນໂທຫາອ້າຍຢູ່ຄືນນີ້ ແຕ່ອ້າຍນອນແລ້ວຈົນ 10 ໂມງເນາະ. 10 ໂມງເພິ່ນໂທ 11 ໂມງ ຕອນລາວໂທ 11 ໂມງເຄິ່ງ. ແມ່ນແລ້ວ 11 ໂມງເຄິ່ງລາວໂທຫາ ບັດນີ້ອ້າຍນອນແລ້ວ ບັດຕື່ນຕອນເຊົ້າມາ ໂທຫາເພິ່ນກະບໍ່ຕິດ. ບັດໄປເບິ່ງຄລິບນັ້ນ ບ່າວຕຽງເພິ່ນພໍດີເຫັນ ເຫັນວ່າ ເຈັບ ເຈັບຫຍັງ? ເປັນຫຍັງ? ເຈັບບ່ອນໄສ້ຕິ່ງ ໂອ້ ເອີ້ນວ່າໄສ້ຕິ່ງ. ເຈັບແລ້ວເຮັດໜັກ ເຮັດໜັກ. ພໍດີໄປເບິ່ງອາການກ່ອນ ແລ້ວດີຂຶ້ນ ກໍໄປສົ່ງເຮືອນ ຄັນໝໍວ່າບໍ່ດີກໍໄປສົ່ງໂຮງບານເລີຍ ລົງແປງເລີຍ. ມື້ນີ້ບໍ່? ບໍ່ ແຕ່ວ່າໄຄແນ່ ຖ້າວ່າບໍ່ໄຄແນ່ນະ ກໍຊິໄປສົ່ງແປງ. ບໍ່ໄດ້ສ່ອງບໍ່? ເອໂກ້ບໍ່? ບໍ່ ບໍ່ ແຕ່ລາວວາງຢາໃຫ້. ຄັນຫາຍກໍບໍ່ເປັນຫຍັງ ເພາະວ່າກິນຢາເອົາ. ຫຍັງ? ບໍ່ ໂຕນີ້ບໍ່? ຍັງ. ໂດຍ. ຍັງຊິມາຢູ່ບໍ່? ກຳລັງຂຶ້ນບໍ່? ໄດ້ຢູ່ບໍ່? ແລະມີແຕ່ໃຊ້ແມ່ເດ້ ມານັ່ງ ແລ້ວກໍບອກຂອບໃຈທາງແມ່ໆເພິ່ນເດີ ທີ່ເຊ ມານັ່ງ ເຫຼື້ອມບໍ່? ໄດ້ຢູ່. ນອນແລ້ວພີ່ນ້ອງເອີຍ ບໍ່ເຖົ້າ. ໂອ້ ຮຽບຮ້ອຍ. ລະວັງເດ້ ເດ້ນະ ຫຍັບມານີ້. ຂໍຂອບໃຈທາງແມ່ໆເພິ່ນເດີ ທາງແມ່ລວມໝົດນັ້ນແຫຼະ ເພິ່ນວ່າ ເພິ່ນອຸດໜູນໃນຮ້ານບ່າວນົງໃຫ້ເນາະ. ຫຍັບມາເຕ້ ບໍ່ເຫັນເດ້. ໂດຍກ່ອນອື່ນໝົດ ລູກຂໍຂອບຄຸນທາງແມ່ໆ ແລະ ທາງພໍ່ແມ່ຜູ້ໃຫຍ່ໃຈບຸນ FC ເດີ. ຂໍໃຫ້ທາງຜູ້ໃຫຍ່ໃຈບຸນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງມີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄມ້ເຮົາຈະໄດ້ຕຶງນອນ ຂໍໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ຍ່າງແກວ່ງໆ ຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານ ຂໍໃຫ້ເປັນມະຫາເສດຖີເດີ. ຢ່າເຈັບຢ່າຈົນ ພ້ອມຄອບຄົວ ນ້າບ່າວຕູນ ແລະ ນ້າບ່າວນ້ອງເດີ ທີ່ມາສະພາບບຸນ ຂອບໃຈຫຼາຍໆເດີ ສາທຸ. ສາທຸ. ຍິ່ງຮ້ອນແນ່ເນາະ. ແຕ່ດີແຕ່ບໍ່ໄດ້ ໃນນີ້ແຫຼະຊິເຮັດເຮືອນນ້ອງພິນກະແອບໝົດເລີຍ. ນ້ອງພິນແບບນີ້ແຫຼະເນາະ. ແບບນີ້ ແຕ່ວ່າເຮັດແຕ່ທາງໜ້າ ອອກປະຕູທາງນີ້ເລີຍ ລົງຫັ້ນເລີຍ ບໍ່ໄດ້ເຮັດທາງຂ້າງນີ້ເນາະ. ດີໃຈນຳເດີ ໄດ້ເຮືອນໄດ້ຊານບາດນີ້ ໄດ້ຢູ່ແລ້ວບາດນີ້ ບໍ່ໄດ້ຢູ່ກະຕຸບກະຕອບ ຝົນຕົກກໍບໍ່ໄດ້ປຽກແລ້ວບາດນີ້ ພີ່ນ້ອງເອີຍເນາະ. ໄດ້ເຊັນຢູ່. ທາງຜູ້ໃຫຍ່ໃຈບຸນກັບທາງແມ່ໆເພິ່ນຊິຊ່ອຍເຫຼືອທາງນ້ອງນ້ຳຝົນໄປເນາະ ຈົນໄດ້ເຮືອນເປັນຫຼັງ ກະ ຂໍຂອບຄຸນຫຼາຍໆເດີ ທາງແມ່ໆໝົດສູ່ຜູ້ສູ່ຄົນເນາະ ທີ່ ແລະ ຜູ້ໃຫຍ່ໃຈບຸນທຸກທ່ານ ທີ່ເພິ່ນວ່າຊົດຊ່ອຍຊື້ດິນຊື້ດອນເນາະ ແລ້ວຊື້ໄມ້ຊື້ຕອກ ໝົດສູ່ຜູ້ສູ່ຄົນແຫຼະ ແລ້ວກໍຂໍຂອບໃຈທາງທີມງານໝົດສູ່ຜູ້ສູ່ຄົນເນາະ ທີ່ຮ່ວມແຮງຮ່ວມໃຈກັນ ທີ່ຊ່ວຍເຫຼືອ ເພິ່ນວ່າທາງຄອບຄົວນ້ອງນ້ຳຝົນ ຈົນໄດ້ບ້ານໃໝ່ເນາະ. ກໍຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ເຮັດຫຍັງກິນເນາະ? ໄດ້ໝູ ຊີ້ນໝູບໍ່? ໂດຍ ໝູກັບບົນ. ບອກແຕ່ພີ່ນ້ອງບໍ່? ເພື່ອນນ້ອງຊາຍກໍບໍ່ໄດ້ມາຊ້ຳເນາະ ເພິ່ນກໍບອກເລີຍ. ວານນີ້ບໍ່? ວານນີ້ເນາະ ບໍ່ໄດ້ມາ. ບ່າວນົງກະໄປເຊ ແມ່ພິມເພິ່ນຊື້ເຄື່ອງ ຊື້ນ້ຳຊື້ໃນແລ້ວໃຫ້ທາງແມ່ນ້ອງຊາຍ ແຕ່ວ່າບໍ່ທັນ ນີ້ເນາະ. ແຕ່ງໂຕງາມ ໃຜທາໃຫ້ເອີຍ? ເປັນຜູ້ສາວແຫຼະ ແມ່ນນີ້ບໍ່? ເອີຍ ຫານ ຮະ? ເອີຍ ຫານ. ໃຫ້ແຕ່ງໜ້າ ເອີຍ ຫານ. ຊິເປັນນັ້ນບໍ່? ຢາກເປັນບໍ່? ຄົນແຕ່ງໜ້າບໍ່? ນ້ອງຫານແຕ່ງໜ້າຄືຢູ່ເນາະ. ໄປຮຽນເດີ ແລ້ວກະເຮັດຮ້ານສະບາຍເດ້ເນາະ. ໄດ້ດີໄດ້ອາຊີບຕົວນີ້ ເວລາມີງານມີຫຍັງນີ້ເຂົາຊິແຕ່ງ ແລ້ວກະນີ້ກະ 50 ພັນ ໜ້າໜຶ່ງແມ່ນບໍ່? ເອົາທຳມະດາກ່ອນ ຫຼືວ່າ 20 ພັນກໍເອົາ ຄ່າກະແປ້ງນ້ຳແດງແມ່ນບໍ່? ດີກວ່າຖ່າຍໝູ່ ຫາຖ້າແຕ່ງານເນາະ. ໂອ້ຍ ສີ່ຫ້າຄົນໄດ້ ໃຜກໍຢາກງາມ ເປັນຄົນຢູ່ບ້ານເນາະ ໄປງານດອງເນາະ. ໄປແລ້ວບັດນີ້ ເພິ່ນໄປແຕ່ງ ມີແຕ່ໜ້າເຈົ້າສາວຫັ້ນແຫຼະ ເພິ່ນໄປເຈົ້າບໍ່? ບັດໄປວັນຫັ້ນ ໃຜກໍຢາກແຕ່ງ ໃຜຢາກແຕ່ງ ໂອ້ຍ ມັນໄດ້ຫຼາຍເຕີບເດ້. ແຕ່ງໜ້າເຈົ້າສາວເອົາລ້ານໜຶ່ງ ບັດນີ້ ບັດແຕ່ງໜ້າຜູ້ນີ້ກໍ 150,000 ເອົາ ເຂົາເວົ້າເດ້. ໂອ້ຍ 150,000 150,000 ຈັ່ງຈັກຄົນເນາະ ໃນງານດອງ ກໍໄດ້ຫຼາຍເຕີບໜຶ່ງ. ໄປງານນີ້ໄດ້ເງິນອີກ ງານ. ອັນດຽວ. ເອົາພີ້ຕິ ຕັ້ງກໍໄດ້. ຂາກ້ອງບ່າວນົງຢູ່ລົດ ໃສ່ຂາກ້ອງບ່າວຕູນໃຫ້ເນາະ. ແກງໝູ ກະລາບໝູ ກິນແລ້ວບໍ່? ກິນສອງເທື່ອ ສອງເທື່ອ. ເຮົາເອງ ແລ້ວໄປກິນຂອງບາງຄົນນີ້. ໄປກິນຢູ່ໃສ? ເຮືອນ ພາກັນກິນ ກິນເຂົ້າມາແລ້ວເນາະ ກິນເຂົ້າກິນນ້ຳມາ ເພາະວ່າເຮັດບ່ອນໄວ້ລົດຫັ້ນນະ ກໍເລີຍວ່າ ກໍເລີຍວ່າພໍດີເພນເລີຍນະ ກິນເຂົ້າແລ້ວກໍອາບນ້ຳມາເລີຍ. ແມ່ໆເພິ່ນວ່າ 11 ໂມງເນາະ ເພິ່ນວ່າຂຶ້ນແມ່ນ 11 ໂມງກໍເປະ 11 ໂມງວ່າ ໂດຍ ໄຄແນ່ແລ້ວບໍ່? ເຊົາແລ້ວບໍ່? ຍັງໄດ້ຍິ້ມໄດ້ແຫຼະ ໄຄແນ່ແລ້ວເນາະ. ໄປມື້ນັ້ນລາວກໍນອນຢູ່ ປວດໝົດ. ສົ່ງນ້ຳບໍ່ ຫຼືສັກຢາ? ສົ່ງນ້ຳເອົາ ມາຈາກທົ່ງ ທົ່ງດຽວກໍຍ່າງໄດ້ແລ້ວເນາະ. ໂອ້ ເຂັດເດ້ ຄັກຢູ່. ແຕ່ຢ່າກິນນ້ຳອັດລົມເດີ ນ້ຳອັດລົມຢ່າກິນ. ກິນຄືນນີ້ໄດ້ຕັ້ງສົ່ງ ເປັນຊັ້ນຄືນ ໂລກເກົ່າໂລກຫຍັງ ອີຫຍັງ ລົມຜູ້ສາວເລີຍ. ເວົ້າຢອກເພິ່ນພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເນາະ ບ່າວນົງກະມີແຕ່ຊິໄປເບິ່ງນ້ອງພິນພຸ້ນແຫຼະ ຢູ່ບ້ານ ເພາະທາງບ່າວເຈັບເພິ່ນໄປສົ່ງ ແລ້ວກະຊິໄປເບິ່ງນ້ອງພິນເພິ່ນນຳແດ່ ຂີ່ໄປນຳກັນເນາະ ອອກໄປນຳກັນເລີຍ. ຊິອອກໄປນຳກັນບໍ່? ມາແຕ່ຖາມບໍ່ເຮັດ ຖາມບໍ່ເຮັດໄປທາງໃດ ຫຼືວ່າຊິຂຶ້ນເມືອບ້ານບໍ່? ຄັນວ່າອ້າຍກໍຊິເຂົ້າໄປກັບບ່າວຕູນ ແລ້ວບ່າວພົນໄປບໍ່? ໂອ້ ໄປສົ່ງເຂົາອີກ. ໂອ້ ກໍພໍແລ້ວເນາະ ໄປກັນ ໄປສົ່ງເຂົາໝົດ. ເຫັນຢູ່ ມື້ນັ້ນກໍອ້າຍກໍເຫັນ ອ້າຍກໍໄປກວດເດ້ ເພິ່ນກໍເຈັບກະເພາະ ເພິ່ນວ່າ ນອນບໍ່ທັນອີກ. ເຫັນຄລິບບໍ່ເຈັບ ຢູ່ໝໍ ພໍດີເບິ່ງຄລິບ ເບິ່ງຄລິບນ້ອງເມກເນາະ ຄລິບບໍ່ຕຽງ ເຫັນ ໂອ້ ມີລົດເຮົາເດ້ ອອກໄປເບິ່ງ ບໍ່ເຫັນລົດບໍ່ຕຽງ ຕື່ນແຕ່ເຊົ້າເດ້. ອ້າຍກໍວ່າຢູ່ບໍ່ເຫັນ. ໄປພີ່ນ້ອງເນາະ ຢູ່ໃຜ? ບໍ່ໄດ້ບອກບ່າວພົນເນາະ ບໍ່ໄດ້ບອກເພິ່ນ ເພາະວ່າໄປ ແມ່ພິມວ່າເພິ່ນໄປປາກເຊບໍ? ບໍ່ໄດ້ບອກ ບອກບ່າວຕູນ ເຈັບ ນ້ອງເມກ ບໍ່ມີຫຍັງ ກໍບໍ່ໄດ້ບອກນ້ອງໆເພິ່ນຊະ ບໍ່ໄດ້ມີຫຍັງເນາະ ບ່າວເຈັບກໍບໍ່ໄດ້ກິນຊ້ຳ. ໄປຮ່ວມຊື່ໆ ບໍ່ໄດ້ກິນເຂົ້າປຸ້ນ ບໍ່ໄດ້ກິນຂອງກິນຫຍັງ ນີ້ເນາະ. ໄປ ພີ່ນ້ອງເອີຍເນາະ ຍັງບໍ່? ໄດ້ແລ້ວ ມາຕິ ມາກິນຕິ ຕັ້ງກ້ອງ ຕັ້ງກ້ອງໄວ້ຢູ່ຫັ້ນ. ບໍ່ໄດ້ກິນເຂົ້າ ຄາວຽກເພິ່ນວ່າ ວຽກດ່ວນ ພີ່ນ້ອງເອີຍເນາະ. ວຽກອັນນັ້ນບໍ່ ເຈົ້າບໍ່ຄົນ ໂອ້ ຊິກາແຟແລ້ວ ມັນບໍ່ເຈັບບໍ່ລະ ຊິກາແຟແລ້ວ. ເພິ່ນຊິໄດ້ລ້າງເບິ່ງ ກິນ ມາເດີພີ່ນ້ອງເດີ ຕົວຍັງບໍ່ກິນເຂົ້າເດ້ ກິນເນາະ. ເຈົ້າຍັງກິນໄດ້ແນມເບິ່ງ ເບິ່ງກິນເຂົ້າ ພໍ 11 ໂມງເລີຍ ອ້າຍກິນແລ້ວກໍມາ. ຮະ ກິນເອົາຮີດເອົາຄອງເພິ່ນເດ້. ໄດ້ແລ້ວ ເປັນຮີດເປັນຄອງ ກິນເອົາຮີດເອົາຄອງເພິ່ນ. ມາໝັງເປລະຊ່ອງນະ ຢູ່ໃສກໍຮີດມາແລ້ວ. ແມ່ນ ກິນເອົາຮີດເອົາຄອງ ເອົາຄອງເດ້. ເອົາ ມາເດີພີ່ນ້ອງເດີ ກິນເຂົ້າເດີ. ໂອ້ ໄດ້ແລ້ວ ບ້ານນ້ອງນ້ຳຝົນ. ໄດ້ຫຍັງ? ເຂົ້າປຸ້ນ. ອໍ ຕອນໃຫຍ່ ໆ ກິນບໍ່ໄດ້ພີ່ນ້ອງເນາະ ບາດນີ້ເປັນຕັບອ່ອນເພຍ. ກຳລັງໄປຊື້ໄມ້ຖູຢູ່ທາງນີ້ ກຳລັງໄປຊື້. ໂອ້ຍ ໃສ່ຫຍັງໄມ້ຖູນີ້ ບ່ວງເນາະ ນີ້ມື ປາກໃຜປາກມັນແລ້ວເນາະ. ໄດ້ແລ້ວ ເຮົາກໍຊິມີຫຍັງນີ້ ຈະໄປຊື້ເບນຮູມາຫຍັງ ເງິນກໍບໍ່ມີເນາະ. ມາຕິ ເອົ້າ ນັ້ນສອງຄົນກິນ ນັ່ງເບິ່ງສີ່ຫ້າຄົນ ກິນຕິ. ແມ່ມາກິນ. ໂອ້ຍ ບໍ່ກ້າກິນເດ້ ບໍ່ກິນ. ຈັກໂມງໄປສົ່ງນ້ອງພິນ? ຕອນເຊົ້າ. ບໍ່ ຄືນນີ້ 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 ໄປຮັບ ຕອນໂທນີ້ 11 ໂມງເຄິ່ງ ພໍດີຮອດສຸກສາລາຕີ 1 ຕີ 1 ເພາະວ່າໂຮງໝໍ ພໍດີສຳພາດຊິຫຼັບ ນອນຫຼັບກໍ 3 ໂມງ. ສຸກສາລາບໍ່ ຫຼືວ່າຢູ່ໂຮງໝໍ? ໂຮງໝໍເມືອງບໍ່? ໂອ້ ຄົນນີ້ ຍັງຕົ້ມຢາກິນຢູ່ ກໍເລີຍບໍ່ທັນກິນປານໃດ ກິນວານນີ້ໜ້ອຍດຽວ. ຫິວເຂົ້າແລ້ວບໍ່ນີ້? ເຫຍື່ອຫຍັງ? ບໍ່ ເຫຍື່ອຫຍັງ? ເຫຍື່ອຫຍັງ? ມາພີ່ນ້ອງເອີຍ ກິນເຂົ້າເດີພີ່ນ້ອງເດີ. ກິນເຂົ້ານຳກັນ. ມາຕິ. ສາມ ສອງເທື່ອບໍ່ໄຫວ. ລອງຊີມ ເປັນໄງວ່າບໍ່ກິນເນາະ. ແຊບຢູ່ເນາະ. ນ້ອງກິນບໍ່? ບໍ່ ຍັງອາຍຍັງບໍ່ຫານແລ້ວ. ແມ່ຈະແບບ ຊື້ລົດໃໝ່ບໍ່? ຊື້ລົດໃໝ່ບໍ່? ເທົ່າໃດຊື້? ຈ່າຍເຄິ່ງໜຶ່ງ ນະ ລົມນະ ຈ່າຍເຄິ່ງໜຶ່ງ. ຈະຮູ້ແຕ່ໃສ? ເບິ່ງຢູ່ບໍ່ຄລິບດຽວນີ້ ຍັງບໍ່ຕິດຕາມເນາະ. ເຊົາແລ້ວດຽວນີ້ ແຊັດຢ່າງດຽວ. ເອີ ເຊົາແລ້ວ. ຈັກລ້ານລົດ? ໂດຍ 50. ຊື້ຢູ່ໃສ? 10 ຄັນ ຄຸນຫຼາຍ ຫາລົງບໍ່? ຖອກເທົ່າໃດລະ? 50. ນັ້ນແຫຼະ ຖອກເຂົາເທົ່າໃດລະ? 20 ປາຍ. 20 ປາຍ. ເຂົາເວົ້າດີ ຈ່າຍສົດບໍ່? ຈ່າຍສົດ. ເດີ ຍິນດີນຳ. ໂດຍ. ບໍ່ຕົກນັ້ນບໍ່ປຽກແລ້ວ. ບໍ່ປຽກແລ້ວ. 10 ຄັນເລີຍ. 10 ປາຍ ຄັນດຽວ. ຈັກເນາະ. ອ້າວ ບໍ່ຈ່າຍເບິດເລີຍ. ຈ່າຍສົດເລີຍ. ໄປພີ່ນ້ອງເອີຍ ແຊບ ຂອບຄຸນເນາະ ຂອບໃຈເດີ. ໂດຍ ຂອບໃຈຄືກັນ. ໂອເຄພີ່ນ້ອງ ຄລິບນີ້ມານຸ່ງກະຊິຈົບຄລິບພຽງນີ້ກ່ອນພີ່ນ້ອງ ມີແຕ່ຊິກິນເຂົ້າກິນນ້ຳກັບນ້ອງເພິ່ນ ແລ້ວກະຊິເດີນທາງກັບພີ່ນ້ອງ ໄປພຸ້ນແຫຼະ ບ້ານນ້ອງຈັນທະນາ ຫຼືວ່ານ້ອງພິນ ໄປເບິ່ງເພິ່ນພີ່ນ້ອງ. ເພິ່ນບໍ່ສະບາຍ ຈັກຊື້ຫຍັງໄປຝາກເພິ່ນກິນຫຍັງໄດ້ເນາະ ກໍເລີຍຊື້ໝາກໄມ້ໄປຝາກນ້ອງເພິ່ນ ແລ້ວກໍໄປມອບເງິນໃຫ້ນ້ອງເພິ່ນເລີຍພີ່ນ້ອງ ເພາະວ່າຊິໃຫ້ເພິ່ນຊື້ແນວຢູ່ແນວກິນຫັ້ນແຫຼະ ມື້ຊິຍໍບ້ານພີ່ນ້ອງ ບ້ານໃໝ່ທາງນ້ອງພິນເພິ່ນຫັ້ນແຫຼະພີ່ນ້ອງ. ເພາະວ່າງົບກໍມີແຕ່ 500,000 ພີ່ນ້ອງ ງົບທີ່ຍັງເຫຼືອ ຖ້າງົບຄ່າສ້າງກໍຍັງຄົບພີ່ນ້ອງ 16 ລ້ານ ແຕ່ເອົາໄວ້ພີ່ນ້ອງ. ແຕ່ວ່າງົບທີ່ຊ່ອຍນ້ອງເພິ່ນນີ້ຍັງແຕ່ 500,000 ເນາະ ເນາະ. ວານນີ້ຊື້ເຫຼັກຕະປູກັບບ່າວນຸ່ງເອງແຫຼະ ຊື້ເອງ ເພາະບໍ່ມີງົບໝົດແລ້ວພີ່ນ້ອງ. ທາງນ້ອງພິນກໍໄດ້ ຊັ້ນເດີ ຂອບໃຈຫຼາຍ ຂອບໃຈຫຼາຍ ພີ່ນ້ອງເອີຍເນາະ. ຜູ້ບ່າວຫຼໍ່ ຈັ່ງຊັ້ນເດີ ໃຫ້ກັບກ່ອນເດີ. ໂດຍ ຂອບໃຈຫຼາຍ. ໂອເຄພີ່ນ້ອງ ຄລິບນີ້ມານຸ່ງກະຊິຈົບຄລິບພຽງນີ້ກ່ອນເນາະ. ຂໍຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ເນາະ ແມ່ໆ ໝົດສູ່ຜູ້ສູ່ຄົນທີ່ຊ່ວຍເຫຼືອທາງເຮືອນບ້ານນ້ອງນ້ຳຝົນ ກໍຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ. ໄປ ບາຍບາຍ.